ຢູ່ກັນຈັກຄົນສາວເບວ? ສອງ ສອງຄົນ. ແມ່ນ. ອໍ ສອງຄົນກັບໃຜ? ກັບແມ່. ແລ້ວພໍ່ເດຊະ? ເອົາເມຍໃໝ່. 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 ໂອ້ ກໍຄືແບບຢ່າກັນກັບແມ່ເຈົ້າ ແລ້ວກໍໄປເອົາເມຍໃໝ່ເນາະ. ໂອ້ຍ ໂດຍ ເປັນໜ້າສົງສານເລີຍພີ່ນ້ອງ ເຮືອນຂອງນ້ອງບໍ່ມີກໍໄຜ ທາງໝໍ້ກໍບໍ່ມີ ເຂົ້າກິນກໍບໍ່ມີ ພີ່ນ້ອງເອີຍ ກໍບໍ່ມີໃຜຫາເງິນຫາຄຳລະ. ທັກທາຍສະບາຍດີຍາມແລງໆ ພີ່ນ້ອງເອີຍ ຍາມແລງໆນີ້ແຫຼະ ກະມື້ນີ້ກະຊິໄດ້ໄປຫາຈັກສາວຫຍັງພີ່ນ້ອງເອີຍ ເພາະວ່າເຮົາກະນຳຫຼັງບ່າວບຸນຕາພີ່ນ້ອງ ບຸນຕາກະຜ່ານໄປໝົດແລ້ວພີ່ນ້ອງເອີຍ ເຮົາກະນຳຫຼັງນຳກົ້ນເພິ່ນພີ່ນ້ອງເອີຍ ຈັ່ງໃດກະໄປຮັບຊົມນຳກັນວ່າຊິເປັນຈັ່ງໃດ ເພາະວ່າບ່າວບຸນຕາກະຊິພາໄປຫາຜູ້ສາວອີກແລ້ວ ບ່າວບຸນຕາມີສະເໜ່ແຮງພີ່ນ້ອງເອີຍ ຈັ່ງໃດກະໄປຮັບຊົມນຳກັນ ເພາະວ່າຕອນນີ້ເຮົາກະມາຮອດບ້ານເພິ່ນແລ້ວເນາະ ບ້ານນ້ອງ ຈັກຊື່ແນວໃດ ເພາະວ່າບ່າວວົງກະບໍ່ເຄີຍໄດ້ໄປ ຄືແບບເຂົາມາກິນມາຫຼິ້ນຢູ່ນີ້ພີ່ນ້ອງເອີຍ ໄປຈັ່ງໃດກະໄປຮັບຊົມນຳກັນພີ່ນ້ອງເອີຍ ໝູ່ບ້ານນີ້ກະສາມສີ່ຫຼັງຄາເຮືອນພີ່ນ້ອງ ພຸ້ນ ອັນນັ້ນກະຫຼັງຄາໜຶ່ງ ສອງສາມຫຼັງຄາເຮືອນພີ່ນ້ອງ ໂອ້ ໝູ່ບ້ານນີ້ເນາະ ຈັກບ້ານຫຍັງນີ້ນະ ເພາະວ່າບ່າວວົງກະບໍ່ເຄີຍໄດ້ໄປພີ່ນ້ອງ ແຕ່ວ່າ ໂອ້ ນີ້ເພິ່ນປູກເງິນປູກຄຳພີ່ນ້ອງເອີຍ ກະເປັນຢາງໂບງເນາະ ເປັນສວນຢາງໂບງ ຈັກຢາງໂບງໃຜພີ່ນ້ອງເອີຍ ກະບໍ່ຮູ້ກັນ ແຕ່ວ່າເປັນເງິນເປັນຄຳນີ້ນະ ໂລໜຶ່ງກະປະມານຢູ່ 4000 5000 ກີບນີ້ແຫຼະພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ຄືຊິແມ່ນເຮືອນຫຼັງນີ້ແຫຼະ ເຮືອນທີ່ວ່າບ່າວບຸນຕາພາບ່າວວົງໄປກັບບ່າວກ້ວຍພີ່ນ້ອງເອີຍ ຈັກເພິ່ນຊິຢູ່ເຮືອນ ແລ້ວກະຈັກເພິ່ນຊິຢູ່ເຮືອນ ໂອ້ ນະ ເວົ້າແວບໆຢູ່ພີ່ນ້ອງ ຢູ່ເທິງນະ ມາ ຕອນນີ້ກະຊິໄດ້ຂຶ້ນເຮືອນສາວແລ້ວພີ່ນ້ອງເອີຍ ໂອ້ ເກີບບ່າວກ້ວຍເລີຍກັບບ່າວບຸນຕາບໍ່ຈັກພີ່ນ້ອງ ໂອ້ ນີ້ເຮືອນເພິ່ນ ເຮັດຫຍັງເອີຍ? ຄັນວ່າໂສດແທ້ ລົມກັນຫຍັງນີ້ນະ? ແຈ້ງໃຫ້ບ່າວບຸນຕາແດ່ເດີ ໂອ້ ເນາະ ຂໍເຟສຜູ້ສາວພຸ້ນນະ ນີ້ ເຄີຍເກົ່າ ເຄີຍເກົ່າ ບໍ່ແມ່ນເຄີຍເກົ່າ ແບັດເຕີຣີເບິດແລ້ວ ຕອນນີ້ກໍມາເຫັນຜູ້ສາວແລ້ວພີ່ນ້ອງເອີຍ ຊື່ຈັ່ງໃດ? ຊື່ເບວ ຊື່ເບວ ສາວເບວເນາະ ແມ່ນ ອາຍຸຈັກປີເບວ? 12 16 ປີ ໂອ້ ເນາະ ຄືມາງາມແທ້ເນາະ ຂ້ອຍກໍລືມຄືກັນໄດ໋ ບໍ່ຮູ້ຈັກອາຍຸໄດ໋ ແມ່ນ 16 ປີ ແມ່ນ 16 ປີ 16 ປີ 16 ປີ ເອົາຜົວໄດ້ບໍ່? 18 ປີກໍເອົາຜົວເລີຍເດ້ ເອົາຜົວໄດ້ແລ້ວບໍ່? ໄດ້ ໂອ້ຍ ເອົາກັບອ້າຍເດີ ບໍ່ ເອົາບໍ່ລະ? ໜຶ່ງ ສອງ ສາມ ນີ້ໃຜຫຼໍ່ກວ່າກັນ? ບ່າວກ້ວຍ ຫຼໍ່ເບິດ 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 ໂອ້ຍ ສະແດງວ່າເຈົ້າຕາບໍ່ເຖິງຊະ ມັນຕ້ອງມີຄົນໃດຄົນໜຶ່ງທີ່ຫຼໍ່ ຫຼໍ່ທີ່ສຸດໃນສາມຄົນນີ້ ເອົ້າ ໃຜດູ ວ່າດູ ບ່າວກ້ວຍ ໂອ້ຍ ເຂີນ ເຂີນພີ່ນ້ອງ ເລືອກໃຜໃຈກະເຈັບບໍ່? ໂອ້ຍ ຊິເລືອກຫຍັງ ລາວບໍ່ຢາກເວົ້າຊື່ໆວ່າ ໂອ້ຍ ມີແຕ່ຄົນຂີ້ຫຼ້າຍ ມີແຕ່ຄົນເຖົ້າ ລາວບໍ່ຢາກເວົ້າຊື່ໆ ເກັບໄວ້ໃນໃຈເນາະ ແມ່ນ ໆ ບໍ່ ເອົາມາລອບກ່ອນນະ ຈະບໍ່ຄ່ອຍເວົ້າປານໃດເດ້ ແຕ່ລອບນີ້ນະ ຍອດຈິງອີ່ຫຼີບ່າວກ້ວຍ ໜ້າຮັກຫຼາຍ ລູກສາວຫຼ້າເນາະ ງາມບໍ່ງາມກະສຸດນຳລູກສາວຫຼ້ານີ້ແຫຼະ ພໍ່ແມ່ແຕ່ລະຄົນກະສຸດນຳ ເບິດແຮງ ເບິດແຮງນຳລູກສາວຫຼ້າບໍ່? ເວົ້າອີຫຍັງວະ ແຕ່ວ່າຕອນນີ້ນະ ສາວເບວຍັງອາໄສຢູ່ກັບແມ່ສອງຄົນບໍ່? ແມ່ນ ແລ້ວພໍ່ເດຊະ? ເອົາເມຍໃໝ່ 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 ໂອ້ ກໍຄືແບບຢ່າກັນກັບແມ່ເຈົ້າ ແລ້ວກໍໄປເອົາເມຍໃໝ່ເນາະ ອໍ ຕອນນ້ອງອາຍຸຈັກປີເລີຍ ຕອນອີ່ພໍ່ເອົາເມຍໃໝ່? ບໍ່ຮູ້ ບໍ່ຮູ້ເລີຍ ກໍຄືຈຳຄວາມບໍ່ໄດ້ເນາະ ຍັງນ້ອຍເນາະ ຕອນຍັງນ້ອຍໆເນາະ ກໍບໍ່ໄດ້ນ້ອຍປານໃດ ບໍ່ໄດ້ນ້ອຍປານໃດ ຈື່ບໍ່ໜ້າພໍ່ ຍັງຈື່ຢູ່ບໍ່ໜ້າພໍ່? ຈື່ເນາະ ເຫັນວ່າບໍ່ໄດ້ຈື່ ເພິ່ນໄປຢູ່ໃສດຽວນີ້ນະ ແຖວນີ້ບໍ່? ແມ່ນ ລາວຊື່ມັນ ໂອ້ ລາວເຄີຍມາຢ້ຽມຢາມເຈົ້າຢູ່ບໍ່? ສະແດງວ່າເຖົ້າແກ່ມັນເນາະ ພໍ່ເຈົ້ານະ ອີ່ພໍ່ກໍເຄີຍໃຫ້ຢູ່ບໍ່ເງິນແຕ່ລະເທື່ອ? ໃຫ້ ໃຫ້ ໂອ້ ໂອ້ ສົມພໍເຮົາມາແບບ ມາເທື່ອໃດກໍແບບເຫັນແຕ່ແມ່ລາວສ່ວນຫຼາຍເນາະ ແມ່ນ ແຕ່ວ່າຊຸມື້ນີ້ກໍຢູ່ນຳກັນສອງແມ່ລູກເນາະ ແມ່ນ ຢູ່ສອງຄົນ ຮັບສະໝັກຄົນມາຢູ່ນຳບໍ່? ເອົາບໍ່ກ້ວຍ ເອົາບໍ່? ເອົາບໍ່? ຄັນເຮົາສະໝັກນະ ຂ້ອຍຊິບໍ່ເມືອເດ້ ໂສດເດີ ບໍ່ກ້ວຍ ເອົາຢູ່ບໍ່? ເອົາ ເອີຍ ຖ້າເປັນຂ້ອຍນີ້ ຂ້ອຍຊິຢູ່ນີ້ເລີຍໄດ້ບໍ່? ໄດ້ ເອີຍ ໄດ້ແທ້ບໍ່? ມາແຕ່ງສູ່ເລີຍເນາະ ຂ້ອຍບໍ່ສູ້ແຫຼະ ຂ້ອຍຊິເອົາເມືອແລ້ວເນາະ ເຮີ້ຍ ບໍ່ ຫຍອກຊື່ໆ ຜູ້ໃດຊິລ້ຽງແມ່ລະ ຄັນເຈົ້າຊິແຕ່ງເອົາເມືອ ມັນບໍ່ຍາກດອກ ດຽວ ເຈົ້າຊິລ້ຽງອີກບໍ່? ເອີຍ ບໍ່ແມ່ນໃດ ບໍ່ ກໍເວົ້າຫຍອກເພິ່ນດອກ ເພິ່ນບໍ່ໄດ້ມັກເຮົາດອກເນາະ ໜ້າຕາເຮົາບໍ່ຜ່ານດອກ. ເພິ່ນຊິມັກຈັ່ງໃດ? ມັກແບບຄົນລູກສາວຫຼ້ານີ້ຕ້ອງແບບ ລູກສາວຫຼ້າຕ້ອງມັກແບບຄົນຫຼໍ່ໆລວຍໆເທົ່ານັ້ນແຫຼະ. ຄົນຂີ້ຮ້າຍຄືເຮົາບໍ່ມີສິດດອກ. ບໍ່ ຢ່າຕັດສິນໃຈແບບນັ້ນ. ມີສິດແຕ່ແບບແອບຮັກເຂົານີ້ແຫຼະ ເຂົາບໍ່ຮັກເຮົາດອກ. ຖາມສາວເບວກ່ອນວ່າຊິມັກແບບໃດ ເຈົ້າກໍຕັດສິນໃຈໄວໂພດ. ແມ່ນບໍ່? ມັກຄົນແບບໃດ? ຄົນແບບໃດ? ແມ່ນ ສະເປັກແບບໃດ? ມີ ຫຼໍ່ໆ ມີແບບໃດ? ເອົາ ແບບໃດ? ຄົນສູງບໍ່ ຫຼືວ່າເຕ້ຍ? ອາຍຸປະມານສ່ຳໃດ? ຄົນດຳຫຼືຂາວ? ເອົາ ຕອບມາ. ຖ້າລຸ້ນ ລຸ້ນ ລຸ້ນ ສູງ ສູງ. ຄົນເຕ້ຍຄືເຮົາບໍ່ມີສິດເດີ. ເຮົາເຕ້ຍສັ້ນ. ຄົນຂາວບໍ່ ຫຼືວ່າດຳໆ ແບບຜິວດຳໆ ຄຳໆ? ດຳ. ດຳໆ. ດຳຫັ້ນແຫຼະ ເຮັດວຽກແບບບໍ່ໄດ້ຢ້ານແດດເນາະ. ແມ່ນ. ຄົນຂາວເດ? ຈ່ອຍຫຼືຕຸ້ຍ? ຄົນຂາວຫຼາຍໃຈ. ຄົນຂາວ ອ້າຍ ສະແດງວ່າເຮົາມີສິດຢູ່. ໂອ້ຍ ຕາຍແລ້ວ ຄົນຂາວຫຼາຍໃຈ. ນີ້ແບບບໍ່ແມ່ນເຮັດເອງບໍ່ ຊີ້ນນີ້ນະ? ເຮັດເອງ. ເຮັດເອງ ຕຳເອງເນາະ. ເຈົ້າກໍຕຳເປັນບໍ່? ເປັນ. ໂອ້ ສະແດງວ່າເກັ່ງຫຼາຍ. ໃຜສອນເຈົ້າ? ແມ່. ແມ່ ແມ່ກໍເກັ່ງເນາະ. ເກັ່ງແລ້ວເນາະ. ອໍ ຕຳຊີ້ນເກັ່ງ. ອັນນີ້ເປັນຊີ້ນແບບຊົນເຜົ່າຕາໂອ້ຍເດີ. ຊົນເຜົ່າຕາໂອ້ຍ ເອກະລັກຂອງຊົນເຜົ່າ. ບໍ່ເບວ ສົມມຸດຖ້າແບບມີຄົນ ແບບຄົນທີ່ເຈົ້າມັກ ຫຼືວ່າຄົນທີ່ມັກເຈົ້າຫັ້ນນະ ແບບຖ້າຖືກໃຈກັນນີ້ ເຈົ້າຊິໄປຢູ່ນຳເຂົາ ຫຼືວ່າຊິໃຫ້ເຂົາມາສູ່ເອົາ? ບໍ່ ຮູ້ບໍ່? ບໍ່ຮູ້. ຖືກໃຈແລ້ວໄປເລີຍ. ຖືກໃຈແລ້ວໄປເລີຍ. ໂອ້ຍ ຖືກໃຈບໍ່ຮູ້ເລີຍບັດນີ້ ຖືກໃຈແລ້ວໄປເລີຍ. ຄັນຊັ້ນນະ ຕອນແລງນະ ຂ້ອຍຊິມາພີ້ແຫຼະ. ເອີຍ ມາໂລດ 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 ມາໂລດ. ຍິນດີຕ້ອນຮັບບໍ່? ຂ້ອຍກໍຢາກໄປຄືກັນ ແຕ່ເກງໃຈເຈົ້າ. ຍິນດີ ໂອ້ຍເນາະ. ໂອ້ຍ ຂ້ອຍກໍຢາກໄປຄືກັນ ແຕ່ເກງໃຈເຈົ້າ ເກງໃຈເຈົ້າ ໃຫ້ເຈົ້າໄປຊະມື້ແລງ. ຕອນແລງນະ ຂ້ອຍຊິມາຜູ້ດຽວ ແລ້ວກະຖືກໃຈໄປໂລດແຫຼະ. ເອົາໄປນຳໂລດ ເອົາເມືອພຸ້ນແຫຼະ ເອົາເມືອເມືອງເຊໂປນເຮົາພຸ້ນແຫຼະ. ໄປຢູ່ເຊໂປນແຫຼະ ໄປຢູ່ບໍ່? ຊິໄປເປັນບໍ່ລູກໃພ້ເມືອງເຊໂປນນະ? ລູກໃພ້ເມືອງເຊໂປນ. ບໍ່ຮູ້ບໍ່? ບໍ່ຮູ້. ໂອ້ຍ ບໍ່ຮູ້ພາສາເນາະ. ໃຜຊິກ້າບອກເນາະ ຄົນຫຼາຍໆຄົນ. ພໍຫຍອກເດ້ທຸກຄົນເນາະ ກໍເວົ້າຫຍອກກັບສາວເບວນີ້ແຫຼະ. ແມ່ນ ກະບໍ່ແນ່ນອນດອກສາວເບວເນາະ. ແມ່ນ ຖ້າແບບມີຄົນທີ່ແບບເຮົາຖືກໃຈແທ້ ມັນກໍຕ້ອງໄດ້ໄປຫັ້ນແຫຼະເນາະ. ມັນຕ້ອງ ແມ່ນບໍ່? ມັນຕ້ອງມີສັກວັນເນາະ. ມັນຕ້ອງມີສັກຄົນ. ມັນຕ້ອງມີສັກວັນທີ່ເຂົາຊິມັກເຮົາ. ແຕ່ຕອນນີ້ນະ ບໍ່ວ່າຊິໃຫ້ເພິ່ນເຮັດຫຍັງເນາະ ກະຊິນັ່ງເຝົ້າອັນນີ້ແຫຼະ ກອງໄຟນີ້ແຫຼະ. ໜຶ້ງເຂົ້າກໍບໍ່ໄດ້ ບໍ່ໄດ້ໜຶ້ງເຂົ້າດອກ. ເພິ່ນວ່າບໍ່ມີກໍໄຟ ຮະ? ບໍ່ມີກໍໄຟໃຕ້. ບໍ່ມີກໍໄຟ. ໂອ້ ແມ່ນ. ປົກກະຕິເພິ່ນກໍຊິໜຶ້ງເຂົ້າ ແຕ່ເພິ່ນບໍ່ມີກໍໄຟ. ແມ່ນໆ. ໄປຊື້ເອົາໄປ ໄປບໍ່? ໄປນຳບໍ່ໂກ້ຍບໍ່? ໄປຊື້ເອົາບໍ່? ບໍ່. ເປັນຫຍັງ? ບໍ່ໄປ. ບໍ່ມີໄຟ. ເອົາ ບໍ່ໄດ້ໜຶ້ງເຂົ້າບໍ່? ເພິ່ນວ່າ ໂອ້ ໄຟບໍ່ມີ. ລາວຢ້ານບ່າວບຸນຕາກັບບ່າວວົງແບບລັກເຄື່ອງຂອງລາວໄປເດ້ ຖ້າລາວ ນັ້ນອີກ ໂອ້ຍ ເຫັນມັນໜ້າຕາບໍ່ດີກໍບໍ່ໄດ້ໃຈດຳປານນັ້ນດອກ ເວົ້າກໍໄດ້. ຕອນແລກກິນຫຍັງຊະ? ຕອນນີ້ ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າ. ຕອນນີ້ນະ ຂ້ອຍຢາກເຂົ້າແລ້ວ ຂ້ອຍຢາກກິນເຂົ້າ ແຕ່ເຈົ້າບໍ່ໄດ້ໜຶ້ງເຂົ້າເດ້ຊະ ບໍ່ໄດ້ມາເຂົ້າຊ້ຳ. ຍັງເຂົ້າ. ຍັງບໍ່? ຍັງເຂົ້າ. ແນວກິນເດ້ຊະ? ຊິໃຫ້ຈ້ຳແຈ່ວບໍ່? ແມ່ນ. ແມ່ນວ່າຊັ້ນ. ຈ້ຳແຈ່ວກໍເອົາເນາະ ບໍ່ໂກຍເນາະ. ຖ້າເຈົ້າບໍ່ໄດ້ມາເຂົ້າແລ້ວ ສົມຂ້ອຍກິນເບິດເຂົ້ານັ້ນ ແລ້ວແມ່ເຈົ້າຊິກິນຫຍັງບັດນີ້? ແມ່ເຖົ້າຂ້ອຍເດ້ ລາວຊິກິນຫຍັງບັດນີ້? ລາວອີ່ມແລ້ວ. ອີ່ມແລ້ວ. ຄັ້ງແລກພີ່ນ້ອງເອີຍ ບ່າວວົງຫາກໍເຫັນສາວເບວຄັ້ງແລກ. ມື້ນັ້ນກໍມາຢູ່ເດ້ ມື້ນັ້ນມາວັນເກີດໝູ່ຢູ່ນີ້ແຫຼະ ແຕ່ວ່າບໍ່ເຫັນສາວເບວ. ບໍ່ໄດ້ພໍ້ຊ້ຳ. ບໍ່ໄດ້ພໍ້ຊ້ຳ. ເປັນຈັ່ງໃດ ພໍ້ມື້ນີ້ງາມຫຼາຍບໍ່? ໂອ້ ພໍ້ມື້ນີ້ ເມື່ອຈັກໜ້ອຍຊິຄິດຮອດ ນອນບໍ່ຫຼັບແລ້ວພີ່ນ້ອງເອີຍ. ຕອນນີ້ນະ ຢູ່ກັນຈັກຄົນສາວເບວ? ສອງ. ສອງຄົນ. ແມ່ນ. ອໍ ສອງຄົນກັບໃຜ? ກັບແມ່. ກັບແມ່. ນ້ອງບໍ່ມີບໍ່ ນ້ອງບໍ່? ບໍ່ມີ. ບໍ່ມີ ມີແຕ່ສອງຄົນ. ແມ່ນ. ອໍ ໂດຍ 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 ໂດຍ. ປໍ ພີ່ນ້ອງເອີຍ ອັນນີ້ຄືເຮືອນຄົວນ້ອງເນາະ. ແມ່ນ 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 ແມ່ນອີ່ພໍ່ເຈົ້າຫາປະເມນະດົນແຫຼະ? ດົນ. ຈັກປີແຫຼະ? ຫຼາຍປີແລ້ວ. ຫຼາຍປີແລ້ວເນາະ. ໂອ້ ແຕ່ຕອນນ້ອງຍັງນ້ອຍໆເນາະ. ແມ່ນ. ໂອ້ຍ ອີ່ຕົນສົງສານພີ່ນ້ອງເອີຍ ເພາະວ່າອີ່ແມ່ກະສູ້ຊີວິດອີ່ຫຼີ ສູ້ຊີວິດເພື່ອສາວເບວແຫຼະເນາະ ສາວເບວເນາະ. ແມ່ນ. ລ້ຽງມາແຕ່ນ້ອຍໆ ອີ່ພໍ່ເພິ່ນກະປະໄປເອົາຄົນໃໝ່ພີ່ນ້ອງເອີຍ. ຄືຊິແບບຄົນຖືກໃຈຂອງອີ່ພໍ່ເພິ່ນແຫຼະ ປະສາວເບວຄົນງາມຢູ່ຜູ້ດຽວພີ່ນ້ອງເອີຍ. ກໍຖ້າມີຜູ້ບ່າວມັກແມ່ນຊິມັກບໍ່ສາວເບວ? ມັກບໍ່? ມັກ. ມັກຜູ້ບ່າວຝັ່ງໄທຫຼືຝັ່ງລາວ? ບໍ່ຮູ້. ບໍ່ຮູ້. ມັກໝົດ. ແມ່ນ. ອ້າຍກໍມັກບໍ່? ບໍ່ມັກດອກ ອ້າຍລາວເຖິງ. ອ້າຍລາວເທິງບໍ່ມັກບໍ່? ບໍ່ຮູ້. ໂອ້ຍ ພີ່ນ້ອງເອີຍ ບໍ່ຮູ້ອີກ. ສະແດງວ່າມີໃຈຢູ່ຄັນບໍ່ຮູ້. ມື້ໜ້າຊິໄປຖາມໃໝ່ເນາະ ຊິໄປຖາມໃໝ່ມື້ໜ້າ ໃຫ້ມີຄຳຕອບ. ມື້ນີ້ບໍ່ຮູ້ ມື້ໜ້າຄືຊິຮູ້ຢູ່ດອກ. ບໍ່ມີເງິນຊື້ເຂົ້າໄຟ. ແມ່ນໆ ບໍ່ມີເຂົ້າໄຟ. ແບບຢູ່ນຳກັນສອງແມ່ລູກ ພີ່ນ້ອງ ເປັນໜ້າສົງສານເລີຍ ພີ່ນ້ອງ. ແບບຢູ່ນຳກັນກະໃຊ້ຊີວິດສອງຄົນກະປະມານສ່ຳນີ້ລະ ພີ່ນ້ອງ. ອັນນີ້ຈະເປັນໝໍ້ເຮັດກິນໃນເຮືອນຊານຂອງສາວແວວ ປະມານສ່ຳນີ້ ພີ່ນ້ອງ. ຄືໝໍ້ເຮັດກິນ. ແມ່ນໆ ເຂົ້າກິນກະບໍ່ມີເນາະ. ກະບໍ່ມີໃຜຫາເງິນຫາຄຳລະ ພີ່ນ້ອງເອີຍ. ເພາະວ່າ ມີແຕ່ສອງຄົນເນາະ ຢູ່ສອງຄົນ. ແມ່ນ ຢູ່ນຳກັນສອງຄົນ. ມື້ນີ້ກະມີຜູ້ໃຫຍ່ໃຈດີແຊັດມາບອກໃຫ້ບ່າວບຸນຕາ ມື້ນັ້ນເພິ່ນຢາກຂໍເຟສບຸກນ້ອງ ເພິ່ນວ່າ ແຕ່ບ່າວບຸນຕາບໍ່ມີເຟສບຸກນ້ອງມື້ນັ້ນ ເພາະວ່າເພິ່ນຢາກໂອນໃຫ້ນ້ອງຊື້ສະບູເດີ 50,000 ເດີ 50,000 ກີບເດີນ້ອງເດີ. ແມ່ນໆ ແມ່ນໆ. ຂໍຂອບໃຈຜູ້ໃຫຍ່ໃຈດີໃຫ້ເພິ່ນແດ່. ຂອບໃຈເດີ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ຂອບໃຈບໍ່ເປັນບໍ່? ຢູ່ດີມີແຮງ. ເອົາອີກ ເອົາອີກເທື່ອໜຶ່ງ. ຄັນຖ້າຂໍຂອບໃຈເປັນນີ້ ມີຜູ້ໃຫຍ່ໃຈດີຊື້ໃຫ້ເຂົ້າໄຟເດ້. ຂໍຂອບໃຈແມ່ ອວຍພອນເພິ່ນແດ່. ເອົາ ເວົ້າໂລດ ອັນໃດກໍເວົ້າໂລດ ໃຫ້ເພິ່ນ. ຂໍຂອບໃຈ ຂໍໃຫ້ຢູ່ດີມີແຮງເດີ ອ້າຍຈາກຝັ່ງໄທ. ເງິນ ຕອນນີ້ນ້ອງໄດ້ເງິນຊື້ເຂົ້າໄຟແລ້ວ. ຂອບໃຈເພິ່ນແດ່. ຮະ? ໂອ້ ເວົ້າບໍ່ເປັນ. ເວົ້າພາສາບຣູເລີຍ. ເອົາ ພາສາຕາໂອ້ຍເລີຍ. ເວົ້າແນວໃດກໍໄດ້ ແບບເວົ້າ ເວົ້າໂລດ ພາສາຕາໂອ້ຍ ໃນສິ່ງທີ່ໃຫ້ເຂົາ ຂໍໃຫ້ FC ມີກຳລັງໃຈຫັ້ນນະ. ແມ່ນໆ. ບາງທີກໍມີຜູ້ໃຫຍ່ໃຈດີເພິ່ນສົງສານ ເພິ່ນກໍໂອນໃຫ້ນ້ອງຊື້ເຂົ້າໄຟ ຊື້ສະບູ ຊື້ເກືອນີ້ລະພີ່ນ້ອງ. ເພາະວ່າຢູ່ສອງຄົນ ສອງແມ່ລູກພີ່ນ້ອງເອີຍ. ອວຍພອນເປັນບໍ່? ອວຍພອນ ອວຍພອນແດ່ ຜູ້ໃຫຍ່ໃຈດີ. ເອົາ ວ່າໃໝ່ ມື້ນີ້ ຂໍຂອບໃຈຫຼາຍໆເດີ. ຂໍຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ເຮັດສິ່ງໃດຂໍໃຫ້ໄດ້ສິ່ງນັ້ນ. ເຮັດສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຕອນນີ້ນ້ອງໄດ້ເງິນແລ້ວເດີ ຊື້ເຂົ້າໄຟ. ຕອນນີ້ນ້ອງໄດ້ເງິນແລ້ວ. ຊື້ເຂົ້າໄຟ ຊື້ສະບູເນາະ. ໜ້າຮັກຫຼາຍເລີຍພີ່ນ້ອງ ເພາະວ່ານ້ອງໆ ກໍ ແມ່ນ ນ້ອງເບວກໍດີໃຈຫຼາຍພີ່ນ້ອງ ໄດ້ເງິນ 50,000 ກີບ. ດີໃຈບໍ່? ຜູ້ໃຫຍ່ໃຈດີ ດີໃຈເນາະ ແຊັດບອກໃຫ້ບ່າວບຸນຕາມື້ນັ້ນພີ່ນ້ອງ ເພິ່ນວ່າ ບ່າວບຸນຕາເອີຍ ເງິນ 50,000 ກີບ ຂ້ອຍຊິໃຫ້ເຈົ້າໄປຫາສາວເບວເດີ ເພາະວ່າສາວເບວກໍບໍ່ມີເນັດຕະຫຼອດ ເພິ່ນວ່າ. ແມ່ນ ພີ່ນ້ອງ ບໍ່ມີເນັດ. ກໍເລີຍມື້ນີ້ກໍເຫັນແຕ່ສາວເບວບໍ່ມີເຂົ້າໄຟ ຊິດັງໄຟ. ແມ່ນນ້ອງຊິໜຶ້ງເຂົ້າບໍ່? ບໍ່ ບໍ່ໄດ້ໜຶ້ງ. ບໍ່ໄດ້ໝາກເຂົ້າ. ບໍ່ໄດ້ໝາກເຂົ້າ. ອໍ ຕອນນີ້ແມ່ນກິນເຂົ້າແລ້ວ? ຍັງບໍ່ໄດ້ກິນເຂົ້າເຊົ້າ. ຍັງບໍ່ໄດ້ກິນເຂົ້າເຊົ້າ. ແມ່ນ. ເປັນຫຍັງຄືບໍ່ກິນ? ກິນບໍ່ແຊບ. ກິນບໍ່ແຊບ. ແມ່ນ. ຄິດຮອດຜູ້ບ່າວບໍ່ ຄືວ່າບໍ່ແຊບ? ບໍ່. ເປັນຫຍັງ? ບໍ່ຮູ້. ບໍ່ຮູ້. ອໍ ກິນແດ່ເດີເຂົ້າຫາເນາະ ຖ້າບໍ່ກິນດຽວຊິບໍ່ສະບາຍ FC ຊິເປັນຫ່ວງ ເພາະວ່າຂ້ອຍກໍຫາກໍມາຄັ້ງແລກເດ້ສາວເບວເອີຍ. ມື້ນັ້ນກໍມາຢູ່ ແຕ່ບໍ່ໄດ້ພໍ້ເຫັນໃນບ້ານນີ້ ເຫັນຢູ່ແບບຄົນອື່ນນຳ ແບບບໍ່ໄດ້ພໍ້ເຈົ້າຫັ້ນນະ. ຢູ່ໃນບ້ານນີ້ແມ່ນຈັກຫຼັງຄາເຮືອນຢູ່ບ້ານນີ້? ສີ່. ສີ່ຫຼັງຄາ. ແມ່ນ. ອໍ ໂດຍ ແມ່ນພີ່ນ້ອງເຈົ້າເບິດນີ້ນະ? ແມ່ນ. ອໍ ແມ່ນພີ່ນ້ອງເອີຍ ເພາະວ່າໝູ່ບ້ານນີ້ກໍເປັນໝູ່ບ້ານພິເສດພີ່ນ້ອງ ສີ່ຫຼັງຄາເຮືອນ ມີແຕ່ພີ່ນ້ອງເຈົ້າເນາະ? ແມ່ນ. ໂດຍ ອີພໍ່ ອີແມ່ເຈົ້າໄປໃສ? ອີແມ່ເປັນຄົນໝັນ. ຄົນໝັນ ໝັນເຈົ້າເອງ? ໝັນນ້າສາວ. ໝັນນ້າສາວ. ແມ່ນ. ອໍ ໂດຍ ໂລເທົ່າໃດເນາະ ໝັນຢູ່ບ້ານເຮົານີ້ນະ? ບໍ່ຮູ້. ບໍ່ຮູ້. ເຈົ້າບໍ່ໄດ້ໄປມື້ນີ້ນະ? ບໍ່. ບໍ່ສະບາຍ ຫຼືວ່າເປັນຈັ່ງໃດ? ບໍ່ສະບາຍ. ບໍ່ສະບາຍ. ອໍ ໂດຍ ມື້ໜ້າກະຊິໄດ້ພໍ້ກັນໃໝ່ເນາະ. ໂດຍ. ຄລິບນີ້ກະເຮົາກະຊິໄດ້ລານ້ອງແລ້ວພີ່ນ້ອງເອີຍ. ຖ້າມີຜູ້ໃຫຍ່ໃຈດີຄົນໃດກະຊ່ວຍສະໜັບສະໜູນນ້ອງແດ່ເນາະ. ໂດຍ. ນ້ອງມີໂທລະສັບຢູ່ບໍ່? ມີ. ມີເນາະ. ມີສັນຍານຢູ່ບໍ່ຢູ່ນີ້ນະ? ມີ. ມີຢູ່ເນາະ. ຕອນນີ້ແມ່ນໂສດບໍ່? ໂສດ. ໂສດ ພ້ອມເປີດໃຈບໍ່? ພ້ອມ. ໂດຍ ອາຍຸ 15 ປີ ຫຼືວ່າ 16 ປີ? 16. 16 ປີ. ເອົາຜົວໄດ້ບໍ່? ໄດ້. ໄດ້ເນາະ ຢູ່ເມືອງເຮົາເນາະ ຢູ່ບ້ານເຮົາເນາະ. ແມ່ນ. ບໍ່ໄດ້ເປັນຫຍັງ ບໍ່ໄດ້ຜິດກົດໝາຍພີ່ນ້ອງ ເພາະວ່າຢູ່ບ້ານເຮົາ ຢູ່ປະເທດເຮົາເອົາໄດ້ 15 16 ປີ. ຕອນນີ້ກໍເຮົາກໍຊິໄດ້ລາແລ້ວພີ່ນ້ອງເອີຍ. ຖ້າມີຜູ້ໃຫຍ່ໃຈດີກໍຊ່ວຍສະໜັບສະໜູນນ້ອງ ເພາະວ່ານ້ອງຕອນນີ້ກໍສູ້ຊີວິດກັບອີແມ່ສອງຄົນເນາະ. ແມ່ນ. ໂດຍ ຈັ່ງໃດກໍຂໍໃຫ້ຢູ່ດີມີແຮງເນາະ ອີພໍ່ອີແມ່ເຈົ້າ ແລ້ວກະເຈົ້າເນາະ. ໂດຍ. ມື້ໜ້າກະຊິໄດ້ພໍ້ກັນໃໝ່ເນາະ. ບາຍບາຍ.